ສີ່ຂໍ້ທີ່ຕ້ອງຈື່ຖ້າຢາກເປັນຜູ້ຍິງທີ່ສະຕອງ. ຢາກຈະເປັນຜູ້ຍິງທີ່ງາມ ແລະ ສະຕອງທີ່ທຸກຄົນແລ່ນເຂົ້າຫາ. ຂໍ້ທຳອິດເລີຍກໍຄື ເຮົາຕ້ອງຮູ້ຈັກໂຕຕົນ. ໂຕຕົນຂອງໃຜລະ? ກໍໂຕຕົນຂອງເຮົານີ້ແຫຼະ. ແລ້ວເຮົາຈະຮູ້ຈັກໂຕຕົນຂອງເຮົາໄດ້ແນວໃດ? ທ່ານກໍຕ້ອງກັບມາວິເຄາະຕົນເອງກ່ອນວ່າ ເຮົາມີໄລຟ໌ສະໄຕລ໌ເປັນແນວໃດ? ສັງຄົມເຮົາເປັນແນວໃດ? ຄົນອ້ອມຂ້າງເຮົາເປັນແນວໃດ? ຊີວິດປະຈຳວັນເຮົາເປັນແນວໃດ? ເພາະຫຍັງ? ເພາະເວລາທີ່ເຮົາໄປເຈີສັງຄົມໃໝ່ໆ ຫຼື ຜູ້ຄົນໃໝ່ໆ ຈະບໍ່ຕ້ອງປັບໂຕຫຍັງຫຼາຍ. ແຕ່ເຮົາກໍຕ້ອງໄດ້ປັບໂຕເລັກໆນ້ອຍໆ ເພື່ອໃຫ້ຢູ່ຮ່ວມກັນໄດ້. ກໍບໍ່ໄດ້ໝາຍຄວາມວ່າຈະຕ້ອງປັບຕົນເອງຈົນເບິດຈົນເສຍສູນ, ດຽວມັນຈະທໍລະມານ. ສອງ, ຕ້ອງຮູ້ຄຸນຄ່າຂອງຕົນເອງ. ທ່ານຕ້ອງຮູ້ກ່ອນວ່າຄຸນຄ່າຂອງທ່ານນັ້ນຂຶ້ນຢູ່ກັບຫຍັງ, ບໍ່ວ່າຈະເປັນຄວາມງາມ, ນິໄສໃຈຄໍ, ບຸກຄະລິກກະພາບ, ສັງຄົມ ຫຼື ວຽກງານທີ່ທ່ານເຮັດ ຫຼື ອື່ນໆເຕັມໄປໝົດ. ທ່ານຕ້ອງຮູ້ກ່ອນວ່າຄຸນຄ່າຂຶ້ນຢູ່ກັບຫຍັງ, ບໍ່ດັ່ງນັ້ນທ່ານຈະຖືກຄົນອື່ນຕົວະເອົາໄດ້. ຖ້າທ່ານຮູ້ວ່າຄຸນຄ່າຂອງຕົນເອງຂຶ້ນຢູ່ກັບຫຍັງແລ້ວ, ທ່ານຈະຮູ້ເລີຍວ່າຄົນນີ້ຄວນລົມນຳ ແລະ ຄົນນັ້ນບໍ່ຄວນເສຍເວລານຳເດັດຂາດ. ສາມ, ຕ້ອງຮູ້ຈັກຢຸດ ແລະ ຮູ້ຈັກພໍ. ທ່ານເຄີຍເຫັນຄົນທີ່ຜິດຖຽງກັນ, ຕົບຕີກັນ, ແຕ່ບໍ່ຍອມເລີກລາກັນຈັກເທື່ອບໍ່? ນີ້ແຫຼະທີ່ເຂົາເຈົ້າເອີ້ນວ່າບໍ່ຮູ້ຈັກຢຸດ, ບໍ່ຮູ້ຈັກພໍ. ຖ້າຄົນຮູ້ຈັກພໍຈະບໍ່ຮູ້ສຶກເຈັບ, ເພາະຈະຮູ້ລິມິດຂອງຕົນເອງວ່າ ສ່ຳນີ້ພໍແລ້ວ, ສ່ຳນີ້ຂ້ອຍເຊົາແລ້ວ, ຍອມແລ້ວ, ບໍ່ເອົາແລ້ວ, ຖອຍອອກມາໄດ້ແລ້ວ, ຈະບໍ່ຍອມໃຫ້ໃຜທຳຮ້າຍຕົນເອງເກີນສອງສາມເທື່ອແນ່ນອນ. ທ່ານຢ່າຄິດວ່າຄົນອື່ນຈະປ່ຽນຕົນເອງເພື່ອທ່ານໄດ້ເລີຍ, ເພາະນິໄສຄົນເຮົາເປັນແນວໃດກໍຍັງເປັນແນວນັ້ນຄືເກົ່າ, ປ່ຽນບໍ່ໄດ້. ສີ່, ຕ້ອງຮູ້ຈັກເລີ່ມຕົ້ນໃໝ່. The end is just a new beginning. ອີ່ຫຍັງທີ່ຈົບໄປແລ້ວໃຫ້ຖິ້ມມັນໄປ, ຢ່າໂຫຍຫາອະດີດ, ເພາະຈຸດຈົບຄືຈຸດທີ່ເລີ່ມຕົ້ນໃໝ່. ຫັດເອັນຈອຍກັບອີ່ຫຍັງທີ່ໃໝ່ໆ, ເພາະເຮົາສາມາດເລີ່ມຕົ້ນໃໝ່ໄດ້ສະເໝີ. ບາງຄົນກໍວ່າ ຂ້ອຍເຖົ້າແລ້ວ ໂນ່ນນີ້ນັ້ນ. ຢ່າເອົາອາຍຸມາເປັນໂຕຕັ້ງໂຕຕີ, ເພາະຕາບໃດທີ່ເຮົາຍັງຫາຍໃຈຢູ່, ສະແດງວ່າເຮົາສາມາດເລີ່ມຕົ້ນໃໝ່ໄດ້ສະເໝີໃນທຸກໆເລື່ອງ. ແລະ ການທີ່ເຮົາເຮັດສິ່ງໃໝ່ໆ ຈະເຮັດໃຫ້ເຮົາໄດ້ຮຽນຮູ້, ໄດ້ພົບໂອກາດໃໝ່ໆ ແລະ ໄດ້ເຕີບໃຫຍ່. ເພາະສະນັ້ນ ຈື່ໄວ້ສີ່ຂໍ້: ໜຶ່ງ ໂຕຕົນ, ສອງ ຄຸນຄ່າ, ສາມ ຮູ້ຈັກພໍ ແລະ ສີ່ ຫັດເອັນຈອຍກັບການເລີ່ມຕົ້ນໃໝ່. ຖ້າທ່ານເຮັດໄດ້ສີ່ຂໍ້ນີ້, ທ່ານຈະສະຕອງແນ່ນອນ. ຂອບໃຈ.